ຫຼັງຈາກທີ່ເຮົາກັບອອກຈາກໂຮງພະຍາບານ ຂາກັບກໍພາກັນແວະຫ້າງ ເດີນເບິ່ງສັບພະສິນຄ້າຕ່າງໆ ວ່າມີແນວໃດເປັນຕາຊື້ແດ່. ຫຼັງຈາກທີ່ເດີນເບິ່ງໄດ້ຫຼາຍຢ່າງ ໄດ້ຫຼາຍໝ່ອງ ໄດ້ຫຼາຍບ່ອນ ມີທັງໂຊນຢາສີຟັນ ເລືອກເບິ່ງວ່າຊິເອົາຍີ່ຫໍ້ໃດດີ ແຕ່ວ່າກໍເລືອກເບິ່ງບໍ່ມີແນວໃດຖືກໃຈ ເລີນຜ່ານໄປ. ມາໂຊນກາເຟ ດວງຕາໄຂວ່າເອົາຍີ່ຫໍ້ໃດດີອາຈານ ມັນມີກາເຟຫຼາກຫຼາຍຮູບແບບ ຈັກຊິເລືອກຍີ່ຫໍ້ໃດດີ. ຫຼັງຈາກເລືອກແລ້ວ ຍ່າງເລາະຫາສິນຄ້າຊະນິດໜຶ່ງທີ່ຕ້ອງການ ທີ່ຕາມຫາມາທຸກໂຊນ ທຸກໝ່ອງທຸກບ່ອນແລ້ວ ຄິດວ່າຊິມີຢູ່ໃນໂຊນນີ້ ກໍແນມຊ້າຍແລຂວາ ແນມຂວາແລຊ້າຍ ວ່າສິນຄ້ານັ້ນຢູ່ໝ່ອງໃດນໍ. ຫຼັງຈາກທີ່ເຮົາເດີນມາຮອດໂຊນມາມ່າປາກະປ໋ອງແລ້ວ ກໍແນມຫາເບິ່ງວ່າສິນຄ້າທີ່ເຮົາຕ້ອງການຢູ່ໂຊນໃດ ເດີນທາງຕໍ່ໄປຊອກຫາ. ຫຼັງຈາກນັ້ນກໍໄດ້ຖາມພະນັກງານເຂົາວ່າສິນຄ້ານັ້ນຢູ່ໃສນໍ. ອັນສິນຄ້ານັ້ນທີ່ເວົ້າເຖິງນີ້ບໍ່ແມ່ນຫຍັງໃດ ຜົງກຳຈັດເຫັບເມັ້ນສຳລັບໝາ. ເຮົາກໍເດີນມາຮອດໂຊນເອັມຣອຍ ສະຕິງ. ຫຼັງຈາກຊື້ແລ້ວ ເຮົາກໍເດີນກັບອອກມາ ຕຽມຕົວມາຈ່າຍເງິນ. ກ່ອນຈະຈ່າຍເງິນກໍມາເລືອກເບິ່ງກາເຟອີກຮອບໜຶ່ງວ່າຊິເອົາດີບໍ່. ຫຼັງຈາກນັ້ນຕັດສິນໃຈບໍ່ໄດ້ ເລີຍບໍ່ເອົາ ມາຈ່າຍເງິນ. ຫຼັງຈາກຈ່າຍເງິນແລ້ວກໍຄິດຄ່າສິນຄ້າໄປ ທາງແມ່ອອກເພິ່ນກໍຊື້ໄປຂາຍຫຼາຍ. ຫຼັງຈາກນັ້ນກໍຮອດຮ້ານຊ່ອງເມັກ ເພາະວ່າມີໂອກາດໄດ້ຖ່າຍສະເພາະຢູ່ຮ້ານຊ່ອງເມັກ. ຫຼັງຈາກມາຮອດຮ້ານຊ່ອງເມັກແລ້ວກໍຊິປະມານນີ້ເນາະ ສັບພະສິນຄ້າກໍຊິຫຼາຍແດ່. ກັບກ່ອນເດີ ຮ້ານຊ່ອງເມັກ. ນີ້ຄືບັນຍາກາດຍາມແລງທີ່ເຮົາກຳລັງຈະເດີນທາງກັບຈາກຮ້ານຊ່ອງເມັກໃນມື້ນີ້. ມີໂອກາດພໍ້ກັນໃໝ່ປະເທດໄທ.